ບາຍດີ ສະບາຍດີພີ່ນ້ອງ FC ທັງທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ເນາະ ສາວໄທກໍພາພີ່ນ້ອງມາລ້າງມັນຕາກແດດນີ້. ກ່ອນທີ່ວ່າເຮົາຊິໄປລ້າງມັນ ເຮົາກໍມາເບິ່ງພາບບັນຍາກາດເນາະ ຂອງອັນສວນຜັກສາວໄທ, ສວນຜັກນ້ອຍໆ ມິນິມອລ ມິນິໃຈຂອງສາວໄທເນາະທຸກຄົນເນາະ. ມັນທີ່ສາວໄທຊິລ້າງມື້ນີ້ກໍແມ່ນມັນຍີ່ປຸ່ນເດີທຸກຄົນເດີ. ແຕ່ວ່າໂຕນີ້ສາວໄທລ້າງໄປລ້າງມາກໍມາຂັດເບິ່ງແລ້ວ ມັນກໍບໍ່ແມ່ນມັນຍີ່ປຸ່ນ, ແຕ່ກໍບໍ່ເປັນຫຍັງ, ຮູ້ສຶກວ່າມັນກໍຕົງປົກ, ຕ່າງແຕ່ວ່າມັນປົນມາຫຼາຍເທົ່ານັ້ນເອງເດີທຸກຄົນເດີ, ບໍ່ເປັນຫຍັງ ໃຫ້ອະໄພໂຕນີ້ເນາະ. ໂຕນີ້ຈະປົນມັນມ່ວງ ມັນດ່າງ ແລ້ວກໍມັນໄຂ່ຂາວມາ ແລ້ວກໍມີມັນແຄຣອດພ້ອມເດີທຸກຄົນເດີ. ແຕ່ກໍບໍ່ເປັນຫຍັງເນາະ, ລອງຊິມເບິ່ງ ເພາະວ່າສາວໄທເອງກໍບໍ່ເຄີຍກິນຄືກັນວ່າມັນແຄຣອດມັນເປັນແນວໃດ. ແລະ ກະຕ່າໂຕນີ້ເນາະທຸກຄົນ, ກະຕ່າໂຕນີ້ຈະເປັນມັນຍີ່ປຸ່ນແທ້ 100% ເດີ. ໂຕນີ້ສາວໄທລ້າງຮຽບຮ້ອຍແລ້ວ ແລ້ວກໍຍັງປະມານເຄິ່ງໜຶ່ງເນາະ ທີ່ວ່າຍັງບໍ່ແລ້ວ. ນັ່ງຖ່າຍຄລິບໄປນຳ ແລ້ວກໍລ້າງມັນໄປນຳ ແລ້ວກໍເບິ່ງສວນຜັກນ້ອຍໆຂອງສາວໄທໄປນຳທຸກຄົນ, ຮູ້ສຶກວ່າມີຄວາມສຸກແຮງອີ່ຫຼີໃດ໋. ການທີ່ເຮົາໄດ້ຢູ່ເຮືອນ ແລ້ວກໍເຮັດຫັ້ນເຮັດນີ້ ສິ່ງທີ່ເຮົາມັກນະ ຮູ້ສຶກວ່າມີຄວາມສຸກແຮງທຸກຄົນເນາະ. ເຖິງວ່າມັນຊິບໍ່ຍິ່ງໃຫຍ່ ບໍ່ເປັນສວນ ບໍ່ເປັນຫຍັງຄືເຂົາກໍຕາມ, ແຕ່ວ່າສາວໄທເອງນະ ເຫັນກົກໝອກກົກໄມ້ທີ່ສາວໄທປູກໄວ້ຫັ້ນນະ ຮູ້ສຶກວ່າ ໂອ້ ມັນເຢັນໃນໃຈແນວໃດບໍ່ຮູ້, ຮູ້ສຶກວ່າໃຈສະຫງົບແຮງເນາະ. ແລ້ວກໍໂຕນີ້ຈະເປັນເບ້ຍຜັກທີ່ສາວໄທຊິເອົາລົງປູກໃນເດີ່ນບ່ອນນີ້ທຸກຄົນເນາະ, ແຕ່ກໍບໍ່ຮູ້ວ່າສາວໄທຊິຂຸດໄດ້ບໍ່ນະ ເພາະວ່າດິນແຂງ ແຂງ ແຂງແທ້ແຂງວ່າເນາະ. ເບ້ຍຜັກນີ້ສາວໄທຫວ່ານໄວ້ສອງບ່ອນພຸ້ນເດີພີ່ນ້ອງເດີ. ແລ້ວກໍໂຕໃນອັນໂຕຜ້າປົກໄວ້ຫັ້ນກໍແມ່ນເບ້ຍຜັກອີກ, ແຕ່ວ່າບໍ່ຈື່ວ່າເປັນເບ້ຍຜັກຫຍັງ. ມາທຸກຄົນ, ບາດນີ້ເຮົາກໍຊິມາລ້າງມັນຕໍ່ກັນແລ້ວນະຈ້າ. ວິທີລ້າງມັນຂອງເຮົາບໍ່ຍາກທຸກຄົນ, ເອົາຈຸ່ມນ້ຳແລ້ວກໍຖູໆໆອອກຊື່ໆເນາະ. ແລ້ວກໍຂັດອອກ, ໂຕໃດມັນເປັນມັນຍີ່ປຸ່ນ, ໂຕໃດມັນເປັນມັນທີ່ວ່າມັນປົນມາ, ເຮົາກໍຂັດອອກ, ແລ້ວກໍຕັດຫົວທ້າຍອອກ, ແລ້ວກໍເປັນອັນເສັດເດີທຸກຄົນເດີ, ໂຕນີ້ເດີ. ນີ້ເບິ່ງເລີຍເນາະ, ມັນຍີ່ປຸ່ນມັນຈະເປັນເຫຼືອງໆແບບຊີ້ເລີຍທຸກຄົນ. ກິນແລ້ວເວລາຫັ້ນຫອມໆນະ, ເວລາເອົາໄປປີ້ງບໍ ເອົາໄປໝົກບໍ ຫຼືວ່າເອົາໄປເຮັດໜຶ້ງກິນເນາະທຸກຄົນເນາະ, ຫຼືວ່າບາງຄົນກໍເອົາໄປເຮັດນ້ຳບອກນ້ຳຫວານກິນແບບນີ້ກໍແຊບຄືກັນ. ຮູ້ສຶກວ່າມັນອັນນີ້ມັນຫວານກວ່າມັນອື່ນໆເນາະ, ສາວໄທກໍເລີຍມັກກິນກັບເຂົ້າ, ປີ້ງກິນກັບເຂົ້າ, ໝົກກິນກັບເຂົ້າຕອນຍັງນ້ອຍນະພີ່ນ້ອງ. ແລະໃຫຍ່ມາກະ ເຮົາກະໄດ້ມາສັ່ງອອນລົງອອນລາຍ ກະເປັນຄັ້ງແລກທຸກຄົນ. ແຕ່ກະຖືກແມ່ຄ້າຫັ້ນປົນມັນມາຊ້ຳເນາະ. ຄືວ່າສາວໄທເວົ້າຫັ້ນແຫຼະວ່າ ເຂົາປົນມາແລ້ວກະປົນ, ເຮົາກະໃຫ້ອະໄພເຂົາເນາະ, ເພາະວ່າມັນຍີ່ປຸ່ນເຂົາມັນກະຕົງປົກຢູ່ທຸກຄົນເອີຍ, ຫົວໃຫຍ່ຫົວງາມຢູ່ ບໍ່ໄດ້ແມງປານໃດເນາະ. ສາວໄທກະລ້າງໆໆໆ ກະຫຼາຍເຕີບແລ້ວທຸກຄົນ. ບັນຍາກາດມື້ນີ້ກໍຮູ້ສຶກວ່າສົດໃສ ແລ້ວກໍແດດອອກມາແລ້ວ. ສາວໄທລ້າງນີ້ປະມານ 2-3 ຊົ່ວໂມງພຸ້ນເດ້ພີ່ນ້ອງເອີຍ, ເພາະວ່າສາວໄທຊິລ້າງໃຫ້ມັນສະອາດ ສະອາດຄັກໆ ແລ້ວສາວໄທແບບວ່າ ບັດຍາມຢາກປີ້ງແລ້ວເຮົາກໍເອົາມາປີ້ງໂລດຫັ້ນນະ ມັນຈັ່ງສະບາຍ. ແລ້ວກໍສຳລັບຜູ້ໃດເນາະທີ່ວ່າຢາກອຸດໜູນສາວໄທ ກໍສັ່ງຊື້ນຳສາວໄທໄດ້ເດີທຸກຄົນເດີ. ແຕ່ວ່າຖ້າອັນເສຍໃຈນຳເນາະ ຜູ້ໃດທີ່ວ່າຢູ່ໄທນະ ສາວໄທບໍ່ຮູ້ບ່ອນຝາກອີ່ຫຼີເນາະ, ຝາກໄປໄທສາວໄທກໍຝາກບໍ່ເປັນ ເພາະວ່າຢູ່ລາວນີ້ ຝາກໄປໄທນີ້ຄ່ອນຂ້າງຈະຍາກ ແລ້ວກໍໜ້ອຍບ່ອນແຮງທີ່ເພິ່ນຈະຮັບເນາະ. ຄືວ່າຝາກມາລາວຫັ້ນນະທຸກຄົນ ກະຫຼາຍບ່ອນກະສະດວກສະບາຍແຮງເນາະ, ເຄື່ອງຢູ່ໄທຝາກມາລາວຫັ້ນ ແມ່ນມີຫຼາຍບໍລິສັດທີ່ວ່າເຂົາຮັບ, ແຕ່ວ່າຢູ່ລາວນີ້ຝາກໄປໄທຫັ້ນຍາກທຸກຄົນ, ຕ້ອງໃຫ້ເຂົ້າສະຫວັນ ຫຼືວ່າຫາຄົນຫິ້ວໃຫ້ຈຶ່ງໄດ້ຝາກເນາະ. ການໄດ້ເຮັດໃນສິ່ງທີ່ຕົວເອງມັກ ມັນມີຄວາມສຸກ ຄວາມສຸກເນາະທຸກຄົນເນາະ ວ່າບໍ? ສາວໄທກໍມີຄວາມສຸກໃນແບບຂອງສາວໄທ ເຮັດສວນໄປ ຢູ່ເຮືອນໄປ ອະນາໄມເຮືອນໄປ ແບບຊີ້ ວົນວຽນຢູ່ແນວນີ້ນະທຸກຄົນເນາະ. ໄປບຸນໄປສິນກະຖ່າຍບັນຍາກາດໄປຄົນດຽວແບບຊີ້ ໃຫ້ພີ່ນ້ອງ FC ເບິ່ງ ກໍຮູ້ສຶກເຫງົາໆ. ຊ່ວງນີ້ກໍໝູ່ຄູ່ເພິ່ນກໍໄປເຮັດວຽກເຮັດງານເບິດແລ້ວ, ເຮົາກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ຮູ້ສຶກວ່າຫ່າງເຫີນແນວໃດກໍບໍ່ຮູ້ເນາະ ຈາກວົງການໝູ່ເພື່ອນນັ້ນລະທຸກຄົນ. ຕ່າງຄົນກໍຕ່າງໄປ, ບາງຄົນກໍມີຄອບຄົວ, ບາງຄົນກໍໄປຮຽນຕໍ່, ບາງຄົນກໍໄປໃຊ້ຊີວິດຂອງຕົວເອງຢູ່ຕ່າງແຂວງຊີ້ ແຍກຍ້າຍກັນໄປເລື້ອຍໆເນາະ, ບໍ່ຄ່ອຍໄດ້ເຫັນກັນ. ແລ້ວກໍຍ້ອນເວລາກັບໄປຄິດເນາະ, ແຕ່ກີ້ສາວໄທເຮັດຢູທູບນະ ຮູ້ສຶກວ່າ ໂອ້ ກັບໄປເບິ່ງຄລິບເກົ່າເນາະ, ເຮົາກໍມາໄກເຕີບແລ້ວເນາະ, ໝາຍເຖິງວ່າຊ່ວງເວລາຫັ້ນມາໄກເຕີບ ແຕ່ວ່າເງິນຢູທູບນີ້ກໍຍັງຄືເກົ່າຫັ້ນທຸກຄົນ. ເພາະວ່າສາວໄທກໍເປັນຊ່ອງທີ່ວ່ານ້ອຍໆເນາະ, ບໍ່ໄດ້ມີຄລິບອີ່ຫຍັງຫຼາຍ, ແລ້ວສາວໄທເອງກໍບໍ່ຄ່ອຍໄດ້ລົງທຸກມື້ອີກ ເພາະວ່າສາວໄທບໍ່ຄ່ອຍວ່າງ, ແນວໃດກໍຝາກສາວໄທໄວ້ໃນອ້ອມອົກອ້ອມໃຈເດີ. ເຖິງເວລາຊິຜ່ານໄປຫຼາຍສ່ຳໃດກໍຕາມ, ແຕ່ສາວໄທກໍຍັງຈື່ເດີ ຄົນທີ່ມາຊ່ອຍສາວໄທອຸດໜູນ ແລ້ວກໍຊ່ວຍເຫຼືອເລື່ອງເຮັດຊົງເຮັດສວນ, ຝາກໃນຜົງໃນຜັກມາໃຫ້ ຫຼືວ່າຝາກອຸປະກອນອີ່ຫຍັງຕ່າງໆມາໃຫ້ເນາະທຸກຄົນເນາະ. ໂດຍສະເພາະຄົນທີ່ຝາກໂທລະສັບມາໃຫ້ສາວໄທ, ສາວໄທກໍຄິດຮອດຄືເກົ່າຄືເກົ່າ. ໂທລະສັບໜ່ວຍນີ້ເນາະ ເປັນໜ່ວຍທີ່ວ່າສາວໄທໃຊ້ຫາເງິນ ແລ້ວກໍເຮັດຄລິບອີກເນາະ, ເພາະວ່າກ້ອງກໍງາມ ອີ່ຫຍັງກໍງາມ ທຸກຢ່າງພ້ອມເບິດເລີຍນະ. ທ້າຍນີ້ກໍໃຜທີ່ວ່າເບິ່ງຈົນຈົບຄລິບເນາະ ສາວໄທກໍຂໍຂອບຄຸນຫຼາຍໆເດີ ແລ້ວກໍຂອບໃຈເບິດທຸກຄົນເລີຍທີ່ວ່າໃຫ້ກຳລັງໃຈ ແລ້ວກໍຄອມເມັນສາວໄທ. ດຽວເຮົາມາເບິ່ງໜ້າຕາມັນທີ່ວ່າສາວໄທຫັ້ນໜຶ້ງມາກິນເນາະທຸກຄົນເນາະ ຊິເປັນແນວໃດ. ມັນທີ່ສາວໄທເອົາໄປໜຶ້ງຫັ້ນ ກໍຄືຈະເປັນມັນທີ່ວ່າມັນປົນມາຫັ້ນແຫຼະທຸກຄົນ ຫຼາຍໆສີຫັ້ນແຫຼະເນາະ. ດຽວເຮົາໄປເບິ່ງນຳກັນວ່າມັນຈະເປັນໜ້າຕາແບບໃດ ຈະແຊບບໍ່ ຫຼືວ່າແນວໃດເນາະທຸກຄົນເນາະ. ແຕ່ວ່າຕອນນີ້ກໍຄືສາວໄທຢາກເຂົ້າແຮງແລ້ວ ກໍຂໍໄປປີ້ງມັນກິນກ່ອນເດີ. ດຽວຊິມາຖ່າຍໃຫ້ພີ່ນ້ອງ FC ເບິ່ງອີກເທື່ອໜຶ່ງເນາະ. ນີ້ເລີຍຈ້າ ມັນຍັງເຫຼືອສ່ຳນີ້ ສາວໄທຫິວເຂົ້າແຮງ ໄປກິນກ່ອນແລ້ວເດີທຸກຄົນເດີ. ຂໍໂທດຂໍອະໄພຜູ້ໃດທີ່ວ່າຍັງບໍ່ໄດ້ກິນກັບສາວໄທເນາະ.